ມາ ສະບາຍເລີຍ ສະບາຍດີທຸກຄົນ. ພາຊົມບັນຍາກາດຢູ່ສວນ ສວນສາລີເດ້ນີ້ ແຕ່ວ່າບໍ່ມີປາຍແລ້ວ ເຂົາຕັດອອກແລ້ວ ເຂົາຫັກໝົດແລ້ວ ຈະເລີ່ມປູກຖົ່ວດຳ. ໂອ້ ອອກແລ້ວເດ້ນີ້ ຖົ່ວດຳ. ໂອ້ ອອກແລ້ວເດ້ນີ້ ອອກແລ້ວເດ້ນີ້. ໂອ້ ຖົ່ວດຳງາມນີ້ນີ້ ກຳລັງຂຶ້ນ ເປັນອັນນີ້ເດ້ ປາຖົ່ວດຳ. ສຳພາດຍາຍຈິດກ່ອນ ສຳພາດຄຸນແມ່ກ່ອນ. ອັນນີ້ກໍເປັນ ບໍ່ແມ່ນນ້ອງປາ ແມ່ນນ້ອງກະເສດ. ອັນນີ້ກົກຫຍັງວະ ໝາກຕອງ ກົກລຳໄຍ ລຳໄຍ ນີ້ກໍບໍ່ມີໝາກຫຼອກ. ອັນບ່ອນລ້ຽງໝູ ແຕ່ບໍ່ມີໝູ. ຊິງໄຄ ກະສາລີເຂົາຫັກໝົດແລ້ວແຄ່ນີ້ ແຕ່ວ່າເຂດເທິງມັນຍັງເທື່ອ ບໍ່ໄດ້ຫັກ. ອັນນີ້ກົກຜັກກະເດົາ. ເຮີ້ຍ ເຮັດຫຍັງວະ? ນີ້ຄົນໃສ່ຖົ່ວດຳ. ເປັນໃດ ຮ້ອນບໍ່ເຢັນ? ວ່າລະວະ ອໍ ວ່າກໍວ່າ. ຂ້າວ ມີຄົນໃສ່ຖົ່ວດຳ. ສະບາຍບໍ່? ໄໝ ໄໝເລີຍເດີ ອໍ ກະເປົາ ເປົາເງິນຕິນີ້ ເປົາໝົດ ປານຫວຽດເລີຍ ມັນຫວຽດແຕ່ ນີ້ຄົນນະ ຄົນໃສ່ຖົ່ວດຳ. ຄຸນແມ່ອາຍຸເທົ່າໃດແລ້ວເກາະນະ? ອາຍຸນຳເມີແຫຼະ 63 ແລ້ວ. ຍັງແຂງແຮງເດ້ 63 ປີ. ເອົາ ເຮັດແນ່ມາເຊິ່ງຮຽນລຸຍແລ້ວ ມາຮຽນເລີຍນະ ອ່ອນ ຖົ່ວດຳປານນີ້. ມາອາກາຊັ້ນຕິນ້ອງ ອາກາອີຫວະ ໜ້າທົ່ງ ຄົນລັກໝົດລະຕິ ມີຄົນນອນເຝົ້າ. ປາບໍ່ຄົງຫົກ ບໍ່ມີປາ ປ່ອຍໃຫ້ຄົນອື່ນກິນຊື່. ຄອກໝູ ແຕ່ບໍ່ມີໝູ ຄືບໍ່ລ້ຽງໝູນີ້ແມ່? ມີໝູແລ້ວ ມີແຕ່ຄອກ. ໂອ້ ໝາກອັນນີ້ ໃຜຢາກລະມາເດີ ປັກຈັນເດີ ຢ່າມາລັກເດ້ ມາຂໍເດ້. ນີ້ໝາກມັນ ໝາກພຸກວ່າ ໝາກຫຍັງນີ້ ສຸກໝົດແລ້ວ. ເຕັມແລ້ວ ສຸກໝົດແລ້ວເດນີ້. ສຸກໝົດແລ້ວເດນີ້. ປະມານນີ້ເນາະ.